ກຳ ສີກຳເນາະ. ອໍ ຄືນຸ່ງເສື້ອກັນຕົວນັ້ນຊະເນາະ ສົ່ງເສີມທີມຊາດ. ຍັງອີກສອງ ສີ່ ຫ້າ ຍັງອີກສອງທ່ານ ທ່ານສົມສີຍັງບໍ່ເຫັນເນາະ ເປັນການຕໍ່ໄປນີ້ເຮົາຈະໄດ້ ບໍລິຫານຂອງການແຜນການ ຜູ້ປະກອບ ຫົວໜ້າບໍລິຫານເພິ່ນກຳລັງ ມອບຂອງຂວັນປີໃໝ່ ຂອງຂວັນປີໃໝ່ເດີ ຮັບປະທານອາຫານ. ທຳອິດນີ້ພວກເຮົາຈະໄດ້ເລີ່ມຕົ້ນເລີຍ ມັນກໍຈະມີແດດແດ່ ມີຢູ່ 18 ພາກສ່ວນເນາະ ທີ່ໄດ້ປະກອບສ່ວນ ເປັນຕົ້ນແມ່ນເງິນສົດ ແລະ ກະຕ່າພ້ອມ. ທຳອິດນີ້ຂໍຮຽນເຊີນຄະນະກອງພົນຖາມາດໝາຍເລກ 4 ໄປສອນຜູ້ຫຼັກຜູ້ໃຫຍ່ ທີ່ເປັນພໍ່ເປັນແມ່ກະໄດ້ເນາະ ມີເປັນພິທີກຳອັນໜຶ່ງຂອງຮີດເຮົານີ້ແຫຼະ ເຮັດໃຫ້ລູກໃຫ້ຫຼານເຂົາໄດ້ເຫັນ ເຮັດໃຫ້ລູກໃຫ້ຫຼານເຂົາໄດ້ເບິ່ງວ່າ ທັງພໍ່ທັງແມ່ເພິ່ນເຮັດຈັ່ງຊີ້ ອັນນີ້ມັນເປັນປະເພນີອັນໜຶ່ງເດີ ບັນທຶກພາບໄວ້ຫຼາຍໆເດີ ຢາກໃຫ້ລູກໃຫ້ຫຼານເຮົາໄດ້ເບິ່ງ ຢາກໃຫ້ລູກໃຫ້ຫຼານເຮົາໄດ້ເຫັນໃນອະນາຄົດພາກໜ້າເນາະ. ທາງໃດລະຄືມີກ້ອງເຮົາ ຫຼາຍກ້ອງເຮົາບັນທຶກໄວ້ເດີ ຢາກໃຫ້ລູກໃຫ້ຫຼານເຮົາໃນອະນາຄົດພາກໜ້າເຮົາໄດ້ເຫັນ ໄດ້ເຫັນໄດ້ຮັບຮູ້ວ່າ ປະເພນີຂອງລາວເຮົານີ້ເຮັດຖືກຕ້ອງຕາມຮີດຕາມຄອງ ເພິ່ນເຮັດຈັ່ງໃດ. ເອົາ ນອກຈາກແຫ່ພະອົງແສນແລ້ວ ກໍປະຊາສຳພັນອີກເທື່ອໜຶ່ງເນາະ ຫຼັງຈາກສຳເລັດພິທີແຫ່ພະອົງແສນແລ້ວ ໃນມື້ວັນທີ 15 ແລ້ວກໍຕອນແລງເນາະ ຕອນແລງກໍໄດ້ມີພິທີເຮັດບຸນເນາະ ເຮັດບຸນເຮືອນ ໃຫ້ລົງ ຍັງອີກສອງ ສີ່ ຫ້າ ຍັງອີກສອງທ່ານ ທ່ານສົມສີຢູ່ບໍ່ເຫັນເນາະ. ເປັນການຕໍ່ໄປນີ້ເນາະ ຈະໄດ້ ບໍລິຫານຂອງການແຜນການ ຜູ້ປະກອບ ຫົວໜ້າບໍລິຫານເພິ່ນກຳລັງ ມອບຂອງຂວັນປີໃໝ່ ກຳລັງຮັບປະທານອາຫານ ຂອງຂວັນປີໃໝ່ເດີ ຮັບປະທານອາຫານ. ທຳອິດນີ້ເນາະ ຈະໄດ້ເລີ່ມຕົ້ນເລີຍ ມັນກໍຈະມີແຕ່ແດດນີ້ ມີຢູ່ 18 ພາກສ່ວນເນາະ ທີ່ໄດ້ປະກອບສ່ວນ ເປັນຕົ້ນແມ່ນເງິນສົດ ແລະ ກະຕ່າພ້ອມ. ທຳອິດນີ້ຂໍຮຽນເຊີນຄະນະກອງພົນທາງລາດໝາຍເລກ 4.